ໂຕນ້ອງຊື້ມານຳ ນ້ອງຊື້ຫັ້ນ. ໂດຍ. ທັນໄດ້ກິນບໍ່ຄັນນະ? ອ້າຍຊິຊື້ຕໍ່ແລ້ວຊິເອົາໄປປ່ອຍ. ແລ້ວໃຫ້ນ້ອງໄປຊື້ຊີ້ນຊື້ຫຍັງກິນກໍໄດ້. ໄດ້ບໍ່? ໄດ້. ໂອເຄ ໄດ້ແລ້ວ ຍໍໝໍ້ມາ. ຕ້ອງບໍ່ເລິກ ມີແຕ່ຫີນ. ຫຶ? ຢູ່ນີ້ບໍ່? ບໍ່ ມັນແປນໂພດ. ມີແຕ່ສາມໂຕ. ນີ້ ໂອເຄ ນີ້ ນີ້ ໃຫ້ມັນເປັນໜອງຊະວ່າ. ປ່ອຍແລ້ວ ດຽວໆ ຖອກຢູ່ເທິງພີ້ເດີ. ໂອເຄ ແກງໄກ່. ແກງໄກ່ກັບບໍ່ເປັນ ບໍ່ເຄີຍແກງ ບໍ່ເຄີຍກິນ. ແກງໜໍ່ໄມ້ເດ້. ຮະ? ບໍ່ເຄີຍກິນແກງໄກ່? ອໍ ນ້ອງກິນຫຍັງແຕ່ລະມື້ຮະ? ໄປຫາຜັກ. ຫາຜັກ. ໂດຍ ບາງມື້ກໍໄປຫາໜໍ່ໄມ້ມາແກງກິນ. ພີ່ນ້ອງເອີຍ ຄົກຕຳແຈ່ວ ນ້ອງພິນ. ໄອ້ຢະ ນີ້ກໍທາງອ້າຍບໍ່ໄດ້ຊື້ຫຍັງ ມີແຕ່ຊື້ເຂົ້າປຸ້ນກັບໝາກກ້ຽງ. ໂດຍ ຂອບໃຈ. ນີ້ກໍບໍ່ຕຽງກໍຊິເອົານ້ອງເພິ່ນກ່ອນເນາະ. ເງິນອັນນີ້ຈັກບໍ່? ບໍ່. ບໍ່ຮູ້ບໍ່? ບໍ່. ເອົາແລ້ວພີ່ນ້ອງ ຢູ່ບ້ານນີ້ເຮັດແນວໃດ? ໂດຍ. ເອົາ ຊິເອົາໃຫ້ ເອົາ. ຂອບໃຈ. ຂອບບຸນຂອບຄຸນທີ່ຜູ້ໃຫຍ່ໃຈດີມາໃຫ້ນ້ອງ. ຂໍໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ບໍ່ໃຫ້ເຈັບ ບໍ່ໃຫ້ໄຂ້. ພີ່ນ້ອງເອີຍເນາະ ມາ ເຮົາເປີດພາບມາມື້ນີ້ກໍຕໍ່ຢູ່ເຮືອນນ້ອງພິນ. ເພິ່ນກຳລັງຊິເກັບຟືນ ເຮັດຫຍັງມາກະລຸກກຸກກົວຢູ່. ເປັນໜຶ້ງເຂົ້າບໍ່? ທາງຫຼັງນີ້ເຮັດຫຍັງຊັ້ນ? ປາໂທ້ ຕຳຊີ້ນບໍ່? ໂອ້ ແມ່ນ້ອງຈັນທະນາ ສະບາຍດີເດີ. ໂດຍ ສະບາຍດີ. ໂອ້ ຕຳຊີ້ນ ຕຳຂາຍບໍ່? ຕຳນ້ອງເອງ. ໂອ້ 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 ຕຳໃຫ້ນາງຈັນທະນາແຫຼະ ລາວຢາກໄດ້. ບໍ່? ໂດຍ ເຮັດຊຸດຊົນເຜົ່າບໍ່? ແມ່ນ. ຄັກໆໆໆ ຊັ້ນ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ໂອ້ ຕຳເປັນແບບນ້ອງດາເລີຍເນາະ. ໄປ ດຽວໄປເບິ່ງເພິ່ນກ່ອນ. ໂອ້ຍ ໄປເບິ່ງນ້ອງພິນ ໜຶ້ງເຂົ້າໜຶ້ງນ້ຳອີກແລ້ວ ພີ່ນ້ອງເອີຍເນາະ. ຕອນແລງໆ. ອຶບ ອຶບ ປາໂທ້ ກຳລັງຊິໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເອີຍ. ສະບາຍດີເດີນ້ອງພິນເດີ. ໂດຍ ສະບາຍດີ. ໜຶ້ງເຂົ້າບໍ່? ໂດຍ. ໂອ້ ພີ່ນ້ອງ ຮອດເວລາໜຶ້ງເຂົ້າໜຶ້ງນ້ຳແລ້ວເນາະ. ໃຜນອນ ມີຄົນນອນບໍ່? ມີ. ຮຸ້ຍ ໃຜນອນ? ແມ່ກັບຫຼານ. ອໍ ມີຄົນນອນເສີຍ. ພີ່ນ້ອງເອີຍ ໂອ້ ນອນເຮືອນຄົວພ້ອມ. ຢູ່ພຸ້ນມັນເປັນຫຍັງຈຶ່ງບໍ່ ຄືບໍ່ໄປນອນນຳກັນ? ເຮືອນມັນຄັບ. ເຮືອນມັນຄັບແຫຼະ. ໂອ້ຍ ພີ່ນ້ອງເອີຍ ເບິ່ງໝ່ອງນອນເພິ່ນ. ທີ່ນອນເພິ່ນນະ. ໂອ້ ຈຸໄຟເທິງເຮືອນເລີຍ ຟືນທີ່ໄປຫາມາແຫຼະເນາະ. ໂດຍ. ພີ່ນ້ອງເອີຍ ເອົາ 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 ຄັກໆໆ ໄມ້ຢາງ ພໍໄດ້ລ້ຽງຊີບຍ້ອນ ພີ່ນ້ອງເອີຍ. ໂອ້ຍ ໄດ້ສັງກິນແລງມື້ນີ້? ກິນໝີ່ຫັ້ນແຫຼະ. ກິນໝີ່ຄືເກົ່າ. ໂດຍ. ຍັງບໍ່ເບິດຢູ່ ພີ່ນ້ອງເອີຍ ປະຢັດກິນດີໂລເນາະ. ໂດຍ. ຄົນກຸ້ມໆ ກະປຸກນີ້ຊິ. ອນເຊົ້າເດ້ໃຜໜຶ້ງ? ແມ່. ເປັນຫຍັງຈັ່ງໃສ່ອັນນີ້? ໃຫ້ໝໍ້ມັນດຳປານໃດ. ເອີ ບໍ່ຢາກໃຫ້ໝໍ້ມັນດຳປານໃດ. ແມ່ນແຫຼະເນາະ ກັນໄວ້ ຊັ້ນກໍໝໍ້ຊິດຳ. ກະບ້ອງຫຍັງນ້ອງ? ກະບ້ອງຢາສູບບໍ່? ບໍ່ແມ່ນ. ຫຶ? ບໍ່ແມ່ນ. ເປັນຫຍັງກະ? ຄິດວ່າເຮັດກະບ້ອງຢາສູບ. ນ້ຳອັນນີ້ມັນໄຫຼມາໃສ? ເອີ ມັນໄຫຼຕະຫຼອດບໍ່? ເຮົາໄດ້ເສຍເງິນຢູ່ບໍ່? ເສຍ. ໂອ້ ເສຍເດືອນໜຶ່ງເທົ່າໃດ? 20 ປາຍ. 20 ປາຍພັນ. ໂອ້ ເອົາ ພີ່ນ້ອງເອີຍ ໂອເຄ ໄດ້ແລ້ວບາດນີ້ ໜຶ້ງເຂົ້າເປົ່າໄຟ. ເຂົ້າ ອ້າຍເອົາມາໃຫ້ບໍ່? ຂາວງາມເດ້ພີ່ນ້ອງເນາະ ເຂົ້າເກດດີເລີຍແຫຼະ. ເອີ ກິນນີ້ແຊບ ກິນກັບແຈ່ວກໍແຊບ. ມີຫຍັງ ເອົາຫຍັງຮ້ອງ? ແຍງໝາກບວບບໍ່? ໂອ້ ພີ່ນ້ອງ ຄັກອີ່ຫຼີນີ້. ເອົາ ຊານກັນນ້ອຍໆ ພີ່ນ້ອງ ແຕ່ຢ້ານມັນຫັກ. ເກັ່ງ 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 ແຕ່ລະຄູ່ແຕ່ລະຄົນ. ໂອເຄ ພີ່ນ້ອງ ໂທ້ ໜຶ້ງເຂົ້າໜຶ້ງນ້ຳ. ມີຫຍັງ ໝໍ້ຫຍັງອັນນີ້? ປາດຸກ. ມາແຕ່ໃສ? ປາດຸກໂຕນ້ອງຊື້ມາ. ນ້ອງຊື້ຫັ້ນ? ໂດຍ. ທັນໄດ້ກິນບໍ່ຄັນນະ? ອໍ ຊ່າງວ່າແທ້ ພີ່ນ້ອງເອີຍເນາະ. ນ້ອງຊື້ເທົ່າໃດ? 50 ພັນ. 50 ພັນ ໂລໜຶ່ງ. ບໍ່? ໂດຍ. ເອີ ອ້າຍຊື້ຕໍ່ແສນໜຶ່ງໄດ້ບໍ່? ຮະ? ນ້ອງຊື້ໂລ 50 ຊິຂາຍແສນໜຶ່ງກໍພໍໄດ້. ອັນ ເອົາ ອ້າຍຊິຊື້ນີ້ໄດ້ບໍ່? ເປັນຫຍັງ? ມັນບໍ່ຫຼາຍ. ມັນບໍ່ຫຼາຍ. ເອີນະ ອ້າຍຊື້ຂາຍໃຫ້ອ້າຍ ດຽວນ້ອງໄປຊື້ແນວອື່ນກິນ. ຄືຄວາມໝາຍອ້າຍ ອ້າຍຢາກຊື້ແລ້ວ ອ້າຍຢາກປ່ອຍມັນນະ ອ້າຍຊິຊື້ຕໍ່ແລ້ວຊິເອົາໄປປ່ອຍ. ເອີ ແລ້ວໃຫ້ນ້ອງໄປຊື້ຊີ້ນຊື້ຫຍັງກິນກໍໄດ້. ໄດ້ບໍ່? ໄດ້. ໂອເຄ ໄດ້ແລ້ວ ຍໍໝໍ້ມາ ຍົກໝໍ້ມາ ມາໄປປ່ອຍ. ຊິໄປປ່ອຍ ໄປຢູ່ໜອງພຸ້ນນະ ຢູ່ນ້ຳພຸ້ນ. ໄປ ຍົກມາ ໄດ້ແລ້ວ ຍົກມາໂລດ. ເອົາໃສ່ຄຸກໍໄດ້ ເອົາຍົກໝໍ້ມາກໍໄດ້. ເອີ ມາ ເອົາມາ ຍົກມາ ຍົກມາ. ເອີ ພີ່ນ້ອງເອີຍ ລົງມາ ລົງມາ ຊິຊື້ຊ່ອຍ ຊື້ຊ່ອຍ ຊື້ຊ່ອຍ. ເອີ ພີ່ນ້ອງເອີຍ ນີ້ ສາມໂຕ ປາດຸກສາມໂຕ ຍັງທັນໄດ້ກິນເລີຍແມ່ນບໍ່? ໂອເຄ ໄປ ມາ. ຊິໄປປ່ອຍຢູ່ໃສ? ຢູ່ໃສມີໜອງ? ນ້ຳຫຍັງອັນນີ້? ນ້ຳຫຍັງອັນນີ້? ຢູ່ນ້ຳສ້າງກໍໄດ້. ຢູ່ໃສ? ພຸ້ນຢູ່ລຸ່ມ. ໄປ ນີ້ບໍ່? ບໍ່ແມ່ນ. ບໍ່ ຫັ້ນເດ ຢູ່ຫັ້ນ. ໄປ ໄປ ປ່ອຍປາກ່ອນ. ໂດຍ. ຢູ່ນີ້ກໍໄດ້ ແບບນ້ຳສ້າງເກົ່າໂຕ ພວກນ້ອງໃຊ້ ດຽວນີ້ບໍ່ໄດ້ໃຊ້ເລີຍ. ວ່າມັນຊິໄປແນວໃດນີ້? ເອົາ ມັນບໍ່ໄດ້ຕິ ຕ້ອງໃຫ້ມັນໄປໄດ້ນະ. ຈະໄປ ນ້ຳຄອງນີ້ກໍໄດ້ ໄປ ລົງໄປເລີຍ. ນີ້ມັນໄປບໍ່ໄດ້ ນ້ຳສ້າງອະ ກະ ໃຫ້ມັນໄປໄດ້ນີ້. ດຽວໆໆໆ ຢູ່ພຸ້ນເດ້ ເປັນນ້ຳຫຍັງອັນນັ້ນນະ? ເປັນນ້ຳຝົນຕົກຫັ້ນກະ ມັນໄຫຼໄປໃສ? ມັນບໍ່ໄດ້ໄຫຼໄປໃສ. ໄປເບິ່ງພຸ້ນກໍໄດ້ ໄປ ໄປໂລດ. ຮຶດ ອາຍາ ອາຍາ ເດ້. ອັນນີ້ຄືເປັນນ້ຳນີ້ ນີ້ແມ່ນນະ. ນີ້ຕົວກວ້າງ. ເປັນນ້ຳໜອງບໍ່ນະ? ໂດຍ ເປັນໜອງເລີຍເນາະ. ໂດຍ ນ້ຳບໍ່ເລິກ ມີແຕ່ຫີນ. ຫຶ? ຢູ່ນີ້ບໍ່? ບໍ່ ມັນແປນໂພດຢູ່ນີ້. ຢູ່ໃສ? ຢູ່ຫັ້ນກໍມີແຕ່ຫຍ້າ. ຫຍ້າ ແລ້ວມັນຈັ່ງ ຄົນຈັ່ງຫາຈັບບໍ່ໄດ້. ຄືຄວາມໝາຍປ່ອຍນີ້ມັນແປນນີ້. ໂດຍ ຄົນກໍຈັບໄດ້ບັດ. ແມ່ນບໍ່? ມາ ເອົາມາ ເອົາມາ ເອົາມາ. ທີ່ຈິງນ້ອງຖອກນ້ຳອອກກ່ອນກໍໄດ້. ຊື້ມາຮອດໝໍ້ນີ້ ຮອດໝໍ້ໃຫຍ່ ບັດປາດຸກມີແຕ່ສາມໂຕ. ນີ້ ໂອເຄ ນີ້ ນີ້ ໃຫ້ມັນເປັນໜອງຊະຫວາ. ນີ້ ນີ້ມັນເປັນຫຸງພາຍພຸ້ນ. ມັນເປັນນ້ຳ ມັນເປັນໜອງເຂົ້າໄປໃນ ພີ່ນ້ອງ ຄືຊິລອດຢູ່ດອກ. ມັນໄຫຼໄປເລື້ອຍໆເນາະ. ໂດຍ ເປັນທົ່ງນາ ເປັນຄອງໄປເລື້ອຍໆ. ແຕ່ວ່ານ້ຳມີຕະຫຼອດແມ່ນບໍ່? ມີຕະຫຼອດຢູ່ນີ້ ມີຕະຫຼອດເລີຍ. ໂດຍ ໂອເຄ ລອດຊັ້ນນະ ມີຕະຫຼອດ. ປ່ອຍລົງ ເທລົງເລີຍ. ໃຫ້ເທບໍ່? ເທລົງ. ເທນ້ຳກ່ອນ. ອັນນີ້ບໍ່ ນ້ອງວ່າຕົວນ້ອຍໆມື້ນັ້ນນະ. ໂດຍ ມັນບໍ່ໄດ້ໃຫຍ່ປານໃດ. ພີ່ນ້ອງ ປາດຸກສາມໂຕ ໄຖ່ຊີວິດເພິ່ນ ປ່ອຍ. ອ້າວ ປ່ອຍແລ້ວ ປ່ອຍແລ້ວ. ດຽວໆ ຖອກຢູ່ເທິງພີ້ດູ. ໂອເຄ ໂອເຄ ໃຫ້ມັນລົງໄປ. ດຽວໄປ ໄປ ໄປ ໄປ. ຢຸດເລີຍ. ໄປ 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 ໄປເລີຍ. ເຮີ້ຍ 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 ໄປໂລດ. ໄປ ໄປ ບໍ່ຢາກໄປ. ໄປແລ້ວຫັ້ນ ໄປແລ້ວ ຮຽບຮ້ອຍ. ແໝ ຮຽບຮ້ອຍ ພີ່ນ້ອງ ຍັງເພິ່ນນີ້ນີ້. ໄປ ໄປ ຫັ້ນເດ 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 ຮຽບຮ້ອຍບາດນີ້ ບໍ່ມີທາງຈັບໄດ້. ຕົວນີ້ນະເຖິກ ໄປ ນີ້ ໄປເລີຍ ໄປແລ້ວ. ບໍ່ເຫັນເດ້ ບໍ່ເຫັນ. ຈັບໄດ້ບໍ່ຄິດວ່າ? ນ້ອງຊິມາຫາຈັບຄືນນີ້ໄດ້ບໍ່? ບໍ່ໄດ້ດອກເນາະ ບໍ່ໃຫ້ເອົາເດີ. ໂດຍ ຫ້າມຈັບເອົາເດີ ປ່ອຍລະ. ຄືຊິລອດຢູ່ດອກພີ່ນ້ອງເອີຍ ເພາະມັນມີນ້ຳຕະຫຼອດ ມັນມີປ່າ ມີປ່າເຂົ້າໄປພຸ້ນ. ມັນເປັນນ້ຳເບິດເລີຍໄດ້ບໍ່? ມັນເປັນນ້ຳ ດຽວບໍ່ຕຽງຊິລອງເບິ່ງ ມີປີກບໍ່? ກະມີ ເຮີ້ຍ ເອົາ ຄິດວ່າບໍ່ຢ້ານ ຢ້ານເລີຍເນາະ. ບໍ່ເອົາ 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 ບໍ່ລົງ. ພີ່ນ້ອງ ຂີ້ຕົມຫັ້ນແຫຼະ ມັນມີນ້ຳ. ໂອ້ ມັນຂີ້ຕົມ ມັນເປັນຕົມ ມັນບວມເບິດເລີຍນະ. ໂດຍ ອເຄຢູ່ ລອດຢູ່ດອກ. ໂອ້ ມັນມີນ້ຳໄປພຸ້ນເດີ ເຂົ້າໄປເລີຍພີ່ນ້ອງ. ແຕ່ວ່າມີຕະຫຼອດເນາະ ນ້ຳໃນນີ້ເນາະ. ໂດຍ. ເອີ ລອດ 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 ພີ່ນ້ອງ ຢູ່ຈັ່ງນີ້ ເຫັນແຕ່ຫົວ. ດຽວມັນກໍໄປເອງມັນດອກ. ໂດຍ. ໄປພີ່ນ້ອງເອີຍ ບາດນີ້ ກັບ ດຽວເອົາເງິນໃຫ້ນ້ອງພິນກ່ອນ. ມີບໍ່ເຂົາຂາຍປີ້ງໄກ່ຢູ່ບ້ານ? ມີ. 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 ອັນນີ້ຄ່າປາດຸກ ເອົາຄືນ. ໂດຍ. ໄຖ່ຊີວິດມັນ ອັນນີ້ເອົາໄປຊື້ປີ້ງໄກ່ກິນ. ໂດຍ ຂອບໃຈເດີ. ໂອເຄ ຄຸ້ມຢູ່ບໍ່? ຄຸ້ມ. ຊື້ 50 ພັນ ໄດ້ກຳໄລ 50. ໂດຍ. ໄປ ໂອເຄ ເມືອ. ໂອ້ຍ ຍັງດີແທ້ວ່າ ມັນກໍຍັງມີບຸນໄດ້ປາດຸກນີ້ກໍໄດ້ ພີ່ນ້ອງເອີຍເນາະ. ນ້ອງພິນເວົ້າຕັ້ງແຕ່ມື້ກ່ອນ ເພິ່ນວ່າ ຊື້ປາດຸກມາສາມໂຕ ຍັງບໍ່ໄດ້ຂ້າພໍໂຕຢູ່. ແຕ່ວ່າບຸນຍັງມີຢູ່. ເຮົາກໍຄິດວ່າເພິ່ນຊິປົ່ນກິນແລ້ວ ມາເພິ່ນວ່າຍັງຢູ່. ໂອ້ຍ ເຜື່ອມີບຸນລອດໄປ ພີ່ນ້ອງເອີຍ. ເຮົາເອົາເງິນໃຫ້ນ້ອງເພິ່ນໄປຊື້ແນວກິນໃໝ່ ເພາະວ່າມັນກິນຫຍັງກໍໄດ້ນະ ຄົນເຮົາມັນກິນຫຍັງກໍອີ່ມດອກ ກິນໃຫ້ມັນອີ່ມຊື່ໆ. ອັນນີ້ນ້ຳສ້າງຫຍັງພິນ? ນ້ຳສ້າງທີ່ນ້ອງໃຊ້ແຕ່ປີກາຍ ແຕ່ກ່ອນຫະ? ໂດຍ. ໃຊ້ຢູ່ນີ້ແມ່ນບໍ່? ໂດຍ. ຢ່າບອກນະ ກິນກໍກິນຢູ່ນີ້. ກິນກໍຢູ່ນີ້ ຕອນບໍ່ໄດ້ເອົານ້ຳປະປາ ເງິນບໍ່ມີ. ນີ້ກໍຍັງຕິດໜີ້ລ້ານໜຶ່ງ ຍັງບໍ່ທັນໃຫ້ເຂົາ. ຕິດໜີ້ຫຍັງ? ຕິດໜີ້ຄ່ານ້ຳ ຄ່ານ້ຳປະປາ. ເອີ ເອົານ້ຳເຂົ້າຫັ້ນ. ໂດຍ. ເທົ່າໃດຫັ້ນ? 2 ລ້ານ ລ້ານໜຶ່ງໃຫ້ແລ້ວ ຄ່າມັນ. ນີ້ຍັງແຕ່ລ້ານໜຶ່ງ ຮອດດຽວນີ້ຍັງບໍ່ທັນໃຫ້ ບໍ່ມີເງິນໃຫ້. ເອີ ຍັງຕິດໜີ້ເພິ່ນລ້ານໜຶ່ງ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ຄ່ານ້ຳປະປາເຂົ້າເຮືອນ ມັນນ້ຳແບບວ່ານ້ຳມາແຕ່ພູເຂົານະ ບໍ່ແມ່ນວ່ານ້ຳປະປາຄືນັ້ນດອກ ພີ່ນ້ອງເອີຍ. ແຕ່ວ່າມັນໄຫຼຕະຫຼອດແມ່ນບໍ່? ບາງມື້ກໍໄຫຼ ບາງມື້ກໍບໍ່ ສ່ວນຫຼາຍມັນໄຫຼຕະຫຼອດ. ເຮົາປິດໄວ້ບໍ່ໄດ້ບໍ່? ບໍ່ ແບບມັນເພເລີຍ. ເອີ ເວລາມັນມີເຄື່ອງອັນແທກ ວັດແທກຢູ່ບໍ່? ເວລາເຮົາໃຊ້ໜ້ອຍໃຊ້ຫຼາຍຫັ້ນນະ. ເຮັດ. ຫັ້ນເດ ລາງເທື່ອມັນໄຫຼອອກຕະຫຼອດ ບາງເທື່ອເພິ່ນຄິດຫຼາຍ ເຮັດຈັ່ງໃດ? ກະສ່ຳໃດເຂົາເວົ້າກະໃຫ້ສ່ຳຫັ້ນ ບາງມື້ກະຕິດໜີ້ບໍ່ມີເງິນໃຫ້. ເອີ ເດືອນທີ່ຫຼາຍສຸດນັ້ນເທົ່າໃດ? ກະ 50. 50 ພັນ. ໂດຍ. ໂອ້ ຫຼາຍເຕີບເດ້ພີ່ນ້ອງເນາະ 50 ພັນ. ເອີ ບໍ່ ຖ້າເຮົາມີກອກປິດຫຍັງບະ ເວລາເຮົາບໍ່ໃຊ້ ເຮົາປິດໄວ້ແມ່ນບໍ່? ໂດຍ. ເວລາເຮົາຢາກໃຊ້ກໍເຮົາເປີດ. ໂດຍ. ອັນນີ້ມັນບໍ່ມີກອກປິດ ມັນກໍຍາກອີກແຫຼະພີ່ນ້ອງເອີຍ. ໂອ້ຍເນາະ ໄປເມືອ. ເມືອເບິ່ງເຂົາ ຢ້ານເອົາໄຟມອດ. ໄປເມືອເບິ່ງໝໍ້ໜຶ້ງເຂົ້າກ່ອນ. ຕາຍແລ້ວວະ ກຳລັງວ່າໄວ້ໃຈວ່າຊິປົ່ນປາດຸກກິນຢູ່ ປາແລງ ແຕ່ບໍ່ໄດ້ປົ່ນໄປປ່ອຍເລີຍ. ຢ່າເລີຍ ຮ້ອຍ ໂອ້ຍ ອັນນີ້ ໄປປ່ອຍຈ້ອຍ. ນີ້ນ້ຳນີ້ ເອົ້າ ຢຸດເລີຍ. ຍັງບໍ່ໄດ້ມາ. ເອີ ພີ່ນ້ອງ ບັດມາບັດບໍ່ມາ. ໂດຍ. ແມ່ ມັນອອກມາແຕ່ໃສ? ຢູ່ນີ້ບໍ່? ໂດຍ. ໃຊ້ໝ່ອງອັນນະມັນ ຫັ້ນເດ ມີເຕີມັນຢູ່ພຸ້ນບໍ່? ຢູ່ພຸ້ນ. ເອີ ແຕ່ປິດບໍ່ໄດ້ ມັນເພບ່ອນເຮົາປິດຫັ້ນ. ເອີ ໂອເຄ ໂອເຄ ໄປ ໄປ. ເອີ ມີເຕີມັນຢູ່ພີ້. ເອີ ນີ້ເດ້ ມີເຕີນ້ຳເພິ່ນ ພີ່ນ້ອງເນາະ. ເສຍເດືອນໜຶ່ງກໍ 40-50 ພັນ. ໂອ້ ມີມີເຕີຂ້າງນີ້ເດີ. ພີ່ນ້ອງເນາະ ໂຕ ມື້ນີ້ກໍທາງອ້າຍບໍ່ໄດ້ຊື້ຫຍັງ ມີແຕ່ຊື້ເຂົ້າປຸ້ນກັບໝາກກ້ຽງ. ໂດຍ ຂອບໃຈຫຼາຍໆເດີ. ໂອເຄ ບາຍບາຍ. ເອົາມາຝາກ ພີ່ນ້ອງເອີຍ ພໍໄດ້ໄປກິນ. ມັກກິນຢູ່ບໍ່ເຂົ້າປຸ້ນ? ມັກ. ຄືຊິມັກຢູ່ດອກເນາະ ຜູ້ແສບ ໂດຍ ຜູ້ສາວ. ພີ່ນ້ອງເອີຍເນາະ. ເອົາໄວ້ກ່ອນກໍໄດ້ ພີ່ນ້ອງເອີຍ ເອົາໄວ້ສູ່ກັນກິນ. ໂອ້ຍ ບໍ່ມີຫຍັງໄວ້. ເຮືອນຊານລານແປ້ນເພິ່ນ ກຳລັງໜຶ້ງເຂົ້າໜຶ້ງນ້ຳ ກາງເວັນ ແລ້ວກໍຕອນແລງຕອນເຊົ້າແຫຼະ ໜຶ້ງຕະຫຼອດ ພີ່ນ້ອງເນາະ. ເຮັດຢູ່ເຮັດກິນກັບນ້ອງບໍ່? ໂດຍ. ເຮັດເປັນບໍ່? ພໍເປັນຢູ່. ເຮັດເປັນທຸກຢ່າງບໍ່? ກະບໍ່ເບິດທຸກຢ່າງ. ແກງໄກ່. ແກງໄກ່ກັບບໍ່ເປັນ ບໍ່ເຄີຍແກງ ບໍ່ເຄີຍກິນ. ແກງໜໍ່ໄມ້ເດ້. ຮະ? ບໍ່ເຄີຍກິນແກງໄກ່? ບໍ່. ບໍ່ແທ້? ແທ້. ອ້າວ ວ່າໄກ່ຊິບໍ່ເຄີຍກິນ. ບໍ່. ນ້ອງກິນຫຍັງແຕ່ລະມື້ຮະ? ໄປຫາຜັກ. ຫາຜັກ. ໂດຍ ບາງມື້ກໍໄປຫາໜໍ່ໄມ້ມາແກງກິນ. ເວົ້າອີ່ຫຼີບໍ່ ບໍ່ເຄີຍກິນແກງໄກ່? ເວົ້າອີ່ຫຼີ. ບໍ່ວ່າ ຕັ້ງແຕ່ນ້ອຍຈົນໃຫຍ່ນີ້ນະ ບໍ່ເຄີຍກິນ. ໂດຍ. ເທື່ອໜຶ່ງກໍບໍ່ເຄີຍ. ເຄີຍຢູ່ແບບແຖວງານ. ອໍ ຖ້າໄປງານໄປຫຍັງນຳບ້ານນະໄດ້ກິນ ຖ້າເຈົ້າຂອງຊື້ມາຕົ້ມມາແກງກິນນະບໍ່ເຄີຍ. ບໍ່. ມັນເປັນຈັ່ງໃດນ້ອງ ມັນແພງບໍ່? ໂດຍ. ເອົາ ໂອ້ຍ ພີ່ນ້ອງເອີຍ ໄກ່ຊິຍັງບໍ່ເຄີຍກິນ. ຍົກຕົວຢ່າງ ນ້ອງເຄີຍກິນແບບອາຫານທີ່ແຊບສຸດຄືມີຫຍັງ? ກະ ແບບນ້ອງຮູ້ສຶກວ່າແຊບທີ່ສຸດໃນຊີວິດເຮົາເຄີຍກິນນັ້ນນະ ແມ່ນຫຍັງເນາະ? ຮະ? ແຈ່ວ. ແຈ່ວຫຍັງ? ກະແຈ່ວພົງຫັ້ນແຫຼະ ນ້ອງເຄີຍກິນ. ແຈ່ວໝາກພິກນີ້? ໂດຍ. ເວົ້າ ເອົາເນາະ ນ້ອງເຄີຍກິນເດ້. ບໍ່ແມ່ນ ອັນແນວອື່ນນະ ທີ່ນ້ອງໄປໃນບ້ານໃນເມືອງ ແບບໄປງານໄປຫຍັງຫັ້ນເດ້ ແບບນ້ອງເຄີຍກິນແລ້ວມັນ ໝູ່ຫາໃຫ້ກິນອີ່ຫຍັງທີ່ແບບວ່າມັນແຊບໃນປາກນ້ອງນະ ມີຫຍັງຫັ້ນນະ? ກະມີຫຼາຍແຫຼະ. ນັ້ນແຫຼະ ນ້ອງຍົກຕົວຢ່າງໜຶ່ງມາແຫຼະ. ອ້າຍກໍຮູ້ຢູ່ແລ້ວວ່າ ເພາະວ່າຄືອ້າຍນີ້ກໍໄປຫຼາຍໝ່ອງຫຼາຍບ່ອນ ໂນ່ນນີ້ນັ້ນ ກໍແນວກິນມັນກໍມີຫຼາຍອັນຫັ້ນນະ. ໂດຍ. ແຕ່ວ່າສິ່ງທີ່ອ້າຍມັກຢູ່ໃນໃຈນີ້ ອ້າຍມີຢູ່ແລ້ວວ່າຄືອີ່ຫຍັງຫັ້ນນະ. ຄືກັນກັບນ້ອງນີ້ຄືກັນ ແບບເຮົາຮູ້ສຶກວ່າເຮົາກິນແລ້ວມັນແຊບກວ່າໝູ່ນະ ອັນນັ້ນອັນນີ້ນະ ຄືແມ່ນຫຍັງ? ຄືຊີ້ນຄວາຍ. ຊີ້ນຄວາຍ. ໂດຍ. ອໍ ຊີ້ນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ອັນນ້ອງເຄີຍກິນທີ່ວ່າແຊບສຸດນະ ເພິ່ນເຮັດແນວໃດໃຫ້ກິນ? ລາບ. ລາບກິນ. ໂດຍ. ໂອ້. ບໍ່ໄດ້ກິນດິບ ກິນສຸກໄດ໋ ຂົ້ວເອົາ. ແຕ່ແຊບບໍ່? ແຊບສຸດບໍ່? ແຊບ. ລະຫວ່າງນ້ອງເຄີຍກິນ ຍົກຕົວຢ່າງເດີ ມັນຊິມີກັບ ຫຼັກໆ ມັນກໍບໍ່ມີອີ່ຫຍັງຫຼາຍປານໃດດອກພີ່ນ້ອງເອີຍ. ໄປງານຢູ່ໃນບ້ານນີ້ມີປາ ໄກ່ ໝູ ຊີ້ນ ປະມານນີ້ແຫຼະເນາະ. ໂດຍ. ບໍ່ແມ່ນລາບໝູກໍລາບໄກ່ ຕົ້ມໄກ່ນຳໝູ່ນີ້ແຫຼະ ລາບຊີ້ນ ຊີ້ນນີ້ກໍຄືເນື້ອແຫຼະພີ່ນ້ອງເອີຍ. ສີ່ຢ່າງນີ້ ຈະໃຫ້ນ້ອງເລືອກຢ່າງໜຶ່ງນີ້ ນ້ອງຊິເລືອກຫຍັງ? ກະ ຊີ້ນໝູ ຊີ້ນໄກ່ ຊີ້ນງົວ ຊີ້ນຄວາຍ ແລ້ວກະຊີ້ນປາ. ຊີ້ນປາ. ຊີ້ນປາ. ເປັນຫຍັງຈັ່ງມັກປາ? ກະມັນບໍ່ແພງປານໃດ. ບໍ່ແມ່ນ ບໍ່ຕ້ອງເວົ້າເລື່ອງແພງນະ ເວົ້າເລື່ອງມັນແຊບນີ້ນະ. ບໍ່ຕ້ອງເວົ້າເລື່ອງແບບນັ້ນ ແມ່ນເວົ້າເລື່ອງແບບວ່າ ຖ້າໃຫ້ແບບເພິ່ນເອົາມາລ້ຽງໃຫ້ນີ້ ເພິ່ນເອົາມາລ້ຽງໃຫ້ ເອົາມາລ້ຽງໃຫ້ສີ່ຢ່າງນີ້ ຍົກຢ່າງ ນີ້ປາ ນີ້ໄກ່ ນີ້ໝູ ອັນນີ້ຊີ້ນງົວ ຫຼືຊີ້ນຄວາຍກໍແລ້ວແຕ່ນີ້ ຄືກັນນີ້ ສີ່ຢ່າງນີ້ ລ້ຽງໃຫ້ ແລ້ວຈະໃຫ້ນ້ອງເລືອກເອົາອັນໜຶ່ງ ແຕ່ວ່າເພິ່ນໃຫ້ຟຣີນະ ນ້ອງຊິເລືອກເອົາຫຍັງ? ປາ. ເລືອກເອົາປາ. ໂດຍ. ສະແດງວ່ານ້ອງມັກປາຊັ້ນນະ. ໂດຍ. ແມ່ນບໍ່? ແບບມັນແຊບມັນມັນຫັ້ນນະ. ນ້ອງເພິ່ນມັກປາ ຄຳເວົ້ານີ້ນະ. ໂອ້ຍ ກະບາບ ເອົາໄປປ່ອຍ. ໂອ້ ຮູ້ສຶກຜິດເລີຍພີ່ນ້ອງເອີຍນີ້. ບໍ່ໃຫ້ອ້າຍບໍ່ນີ້? ບໍ່. ໂອ້ຍ ພີ່ນ້ອງເອີຍ ເອົາປານ້ອງເພິ່ນໄປປ່ອຍຈ້ອຍ. ນ້ອງເພິ່ນຢາກປາ ມັນ ຢ່າໃຫ້ອັນນັ້ນເດີ. ໂດຍ. ໄປຊື້ເອົາເດີ. ໂດຍ. ແບບວ່າ ຄວາມໝາຍຄືອ້າຍແບບ ອ້າຍເຫັນມັນແລ້ວອ້າຍອີ່ຕົນຫັ້ນນະ. ໂດຍ. ອ້າຍບໍ່ຢາກໃຫ້ມັນຕາຍ ເວົ້າງ່າຍຊະ. ໂດຍ. ຖ້າຄືນ້ອງຢາກກິນແນວມັນແຊບກະ ໄປຊື້ເອົາຊີ້ນໝູ ຊີ້ນໄກ່ກໍໄດ້ ແນວມັນເພິ່ນຕາຍແລ້ວນະ. ໂດຍ. ກໍໄດ້ນະ ແບບປີ້ງໄກ່ປີ້ງຫຍັງ ແບບເຮົາບໍ່ເຫັນມັນນະ. ໂດຍ. ແຕ່ມາກໍປະມານນັ້ນ ບໍ່ຕຽງເອົາເງິນໃຫ້ນ້ອງເພິ່ນນັ້ນແຫຼະ ພີ່ນ້ອງເອີຍ. ມັນມີຫຍັງແດ່ເພິ່ນຂາຍຢູ່ບ້ານ? ມີປີ້ງໄກ່ ແລະ ຫຼາຍຢ່າງນະ. ມີເຂົ້າປຸ້ນ. ແຕ່ກໍມີເບິດຢູ່ເນາະ. ໂດຍ. ໂອເຄຊະ ດຽວໄປຊື້ເອົາ ພີ່ນ້ອງເອີຍເນາະ. ຂີ້ຕົດ ມັນຈະວ່າຄິດຢູ່ໃນໃຈ ມື້ແລງນີ້ຊິປົ່ນກິນ ກິນປາກະປ໋ອງຫັ້ນກ່ອນເດີ. ໂດຍ. ມັນຕາຍແລ້ວ ແຕ່ວ່າບໍ່ເປັນຫຍັງ ພີ່ນ້ອງເອີຍ. ຖ້າແບບວ່າອ້າຍເຫັນນະ ອີ່ຕົນມັນນະ. ໂດຍ. ຖ້າບໍ່ເຫັນແລ້ວບໍ່ເປັນຫຍັງ ຄືມັນບໍ່ເຫັນນະ ກໍບໍ່ເປັນຫຍັງ ພີ່ນ້ອງເອີຍ. ໂຕ ຄົກຕຳແຈ່ວບໍ່ນີ້? ໂດຍ. ພີ່ນ້ອງເອີຍ ຄົກຕຳແຈ່ວ ນ້ອງພິນ ໄອ້ຢາ ໄມ້ເບິດລຳ ມາເຈາະເອົາຊື່ໆ. ໂດຍ. ພີ່ນ້ອງເອີຍ ໃຜເຮັດໃຫ້ນ້ອງ? ພໍ່. ພໍ່. ໂດຍ. ໂອ້ຍເນາະ ຕັ້ງແຕ່ພໍ່ຍັງຢູ່ພຸ້ນແຫຼະ ຕາມເບິ່ງ. ຕົນເດ້ ຕຳຫຍັງກໍຕຳຊະນີ້ແຫຼະເນາະ. ໂດຍ. ພີ່ນ້ອງເນາະ ປົກກະຕິນີ້ນ້ອງໄປຫາຄົບຫາກິນນີ້ ຫາກິນຫຍັງລະ? ຄືຖ້າມີຝົນຕົກມີໂຄມກໍໄປຫາເຍືອງຂຽດ. ຄັນມີໂຄມ. ໂດຍ. ຄັນຟັງເວົ້າແບບນີ້ນີ້ກໍບໍ່ມີຮອດໂຄມພຸ້ນ. ໂດຍ. ບໍ່ ບໍ່ວ່າ ຢາກໄປຫາເຍືອງກະຢືມໂຄມເຂົາ. ອໍ ໂຄມທີ່ເຍືອງກໍຍັງບໍ່ມີ. ສຸດຍອດຢູ່ນ້ອງເພິ່ນ. ໂອ້ ນັ້ນ ແຕ່ຄວາມຊິວ່າ ໄປຫາກ້ານຫຍັງ ຍົກຕົວຢ່າງ? ຫາເຍືອງຂຽດ ຈິລີດຫັ້ນນະ. ພໍໄດ້ກິນ. ພໍໄດ້ກິນ. ໂດຍ. ຄັນບໍ່ໄປຈະຊິກິນຫຍັງເນາະ? ໂດຍ. ອີ່ຕົນຢູ່ໃດ ພີ່ນ້ອງ ນ້ອງເພິ່ນກໍຈັກຊິຫາ ຊິເຮັດ ຊິຫາກິນຫຍັງຫັ້ນນະ. ເວົ້າມາແລ້ວກະ ໄປຊະ ມີແຕ່ມື້ນີ້ບ່າວຕຽງກໍຊິກັບກ່ອນເນາະ ແຕ່ວ່າກໍຊິມີແນວໃຫ້ອີກຄືເກົ່າ ພີ່ນ້ອງເອີຍ. ເງິນອ້າຍເອົາໃຫ້ມື້ນັ້ນຊິໄປຊື້ຫຍັງ? ບໍ່ໄດ້ໄປຊື້ອີສັງ. ໂຮມ ເກັບໄວ້. ເກັບໄວ້ເຮັດຫຍັງ? ເກັບໄວ້ເພື່ອໄປຊື້ເຂົ້າ. ເກັບໄວ້ເພື່ອຊື້ເຂົ້າຕິ. ໂອເຄ ພີ່ນ້ອງເນາະ. ມື້ນີ້ກໍບ່າວຕຽງກໍຊິເອົາເງິນໃຫ້ນ້ອງເພິ່ນກ່ອນເນາະ. ເງິນອັນນີ້ຈັກບໍ່? ບໍ່. ບໍ່ຮູ້ບໍ່? ບໍ່. ເອົາແລ້ວພີ່ນ້ອງ ບາດນີ້ເຮັດແນວໃດ? ເຮັດແນວໃດຊິຊື້ເປັນຊະບາດນີ້? ບໍ່ເຈັບຈັກບໍ່ເງິນອັນນີ້? ສະບາຍດີເດີ. ຮະ? ບອກນ້ອງເພິ່ນນະ ໄດ້ເທົ່າໃດນີ້? 600,000. ຮູ້ຈັກບໍ່? ເງິນໄທແມ່ນບໍ່? 600,000 ປາຍ. 1,000 ບາດ. ໂດຍ ເຄີຍເຫັນບໍ່? ບໍ່. ບໍ່ເຄີຍ? ບໍ່. ແຕ່ວ່າເຄີຍໄດ້ຍິນບໍ່? ໂດຍ. 1,000 ບາດ. ໂດຍ ເຄີຍໄດ້ຍິນເຂົາເວົ້າ ແຕ່ບໍ່ເຄີຍເຫັນ. ອັນນີ້ແຫຼະ 1,000 ບາດ. ໂດຍ. ເອົາ ຊິເອົາໃຫ້ ເອົາ. ຂອບໃຈ. ໃຊ້ເປັນຢູ່. ໃຊ້ເປັນບໍ່? ໃຫ້ເລີຍ. ເອົາເງິນກໍໃຫ້. ຊິໃຊ້ເປັນບໍ່ບາດນີ້? ບໍ່. ເຮັດຈັ່ງໃດພີ່ນ້ອງເອີຍບາດນີ້? ເກັບໄວ້ອັນນີ້ເລີຍ. ຮະ? ອ້າວ ມັນຂອງຊື້ໄດ້ຫັ້ນ ນ້ອງຊິເກັບໄວ້ຊິເຮັດຈັ່ງໃດ? ຊື້ບໍ່ເປັນ. ບໍ່ເຄີຍໄດ້ຈັກເທື່ອແມ່ນບໍ່? ໂດຍ. ບໍ່ເຄີຍມີຄົນເອົາໃຫ້ບໍ່? ບໍ່. ສູງສຸດ ຄົນເຄີຍເອົາເງິນໃຫ້ນ້ອງໄດ້ຫຼາຍສ່ຳໃດ? ບໍ່ຕ້ອງເວົ້າທີມງານອ້າຍ. ກະ ຊາວບ້ານຊາວເມືອງ ຊາວເມືອງ ຫຼືວ່າໃຜກໍແລ້ວແຕ່ທີ່ນ້ອງເຄີຍເຈີມາຕັ້ງແຕ່ເກີດມາ? ກະປະມານ 10-20 ພັນ. 10-20 ພັນ ຫຼາຍສຸດແລ້ວຫັ້ນເນາະ. ໂດຍ. ພີ່ນ້ອງເອີຍ ພີ່ນ້ອງເນາະ. ໄປຈູດເປັນ ເປັນ ໂອ້ຍ ນ້ອງຊິເກັບເງິນໄວ້ບໍ່ ຫຼືວ່າຊິເອົາ ນ້ອງຊິເກັບເງິນນັ້ນໄວ້ ຫຼືຊິເອົາເງິນກີບ ອ້າຍຊິແລກໃຫ້ກໍໄດ້. ບໍ່ຮູ້. ແຕ່ວ່າໃຫ້ທີມງານໄປແລກກໍໄດ້. ແລ້ວແຕ່ນ້ອງ ບໍ່ ສົມມຸດວ່າ ຄືນ້ອງຊິເອົາເງິນກີບໄວ້ ອ້າຍຊິເອົາເງິນນັ້ນມາ ອ້າຍຊິເອົາເງິນກີບໃຫ້. ເອົາເງິນກີບກໍໄດ້. ເງິນກີບກໍໄດ້ເນາະ. ໂດຍ. ຢ້ານວ່ານ້ອງບໍ່ຈັກໝ່ອງແລກໝ່ອງຫຍັງຫັ້ນນະ. ໂດຍ. ໂອເຄ ພີ່ນ້ອງເອີຍ ໂອເຄ ມາ ເອົາມາ ເອົາ ສ່ຳນີ້ພໍ. ອ້າວ ປ່ຽນຊື່ເນາະ. ແລກເງິນໃຫ້ນ້ອງເພິ່ນກັນເດີ. ໂອ້ຍ ນ້ອງພິນໄມ່ເຄີຍເຫັນເງິນບາດ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານນີ້ 1,000 ບາດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ນີ້ເດີ ເອົາແບບເຣດສູງສຸດເລີຍ. ນີ້ ເຈັດ ເກົ້າເລີຍ ເອົາ ພີ່ນ້ອງເອີຍເນາະ. ດຽວພໍ່ຂຶ້ນລູກ ປະ ເດັກນ້ອຍເພິ່ນຢາກມາເຊາະ ພີ່ນ້ອງເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 690,000 ກີບ. ເກືອບ 700,000 ນະ. ໂດຍ. ເງິນໃບໜຶ່ງ ອັນນີ້ໃຫ້ເຣດສູງສຸດເລີຍ ໄປແລກໃນຮ້ານຄ້າກໍບໍ່ໄດ້ສ່ຳນີ້. ໂດຍ. ພີ່ນ້ອງ ເອົາເກັບໄວ້. ຂອບໃຈ ເດີ. ໂອເຄ ເປັນເງິນຂອງຜູ້ໃຫຍ່ເພິ່ນຢູ່ທາງຝັ່ງໄທ ເພິ່ນຝາກມາໃຫ້. ໂດຍ. ຝາກນ້ອງນົບມືຂອບມຸກຂອບໃຈເພິ່ນແດ່ເດີ. ໂດຍ. ຂອບບຸນຂອບຄຸນເພິ່ນແດ່. ໂດຍ. ເວົ້າໂລດກໍໄດ້ ເອົານົບມືເລີຍ. ຂອບບຸນຂອບຄຸນທີ່ຜູ້ໃຫຍ່ໃຈດີມາໃຫ້ນ້ອງ ຂໍໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ບໍ່ໃຫ້ເຈັບບໍ່ໃຫ້ໄຂ້. ໂດຍ ສາທຸ. ສາທຸ. ເງິນຈຳນວນນີ້ນ້ອງຊິເກັບໄວ້ເຮັດຫຍັງ? ກະເກັບໄວ້ເພື່ອຊື້ເຂົ້າໃຫ້ຫຼາຍໆ. ມີສິ່ງດຽວນັ້ນແຫຼະສຳຄັນສຸດແລ້ວເນາະ. ໂດຍ. ພີ່ນ້ອງເອີຍ ບໍ່ມີຫຍັງເລີຍນະ ມີແຕ່ເຂົ້າອັນດັບແລກ. ຄືບໍ່ຕຽງເວົ້າຫັ້ນແຫຼະ ບໍ່ມີເສື້ອຜ້າໃສ່ບໍ່ຕາຍ ບໍ່ມີເຂົ້າກິນຕາຍ. ເພາະສະນັ້ນເກັບໄວ້. ໂດຍ. ສົມມຸດວ່ານ້ອງມີເຂົ້າເຫຼືອພຽງພໍແລ້ວ ຍົກຕົວຢ່າງນີ້ ເຂົ້າມີແລ້ວຫ້າກະສອບ ມີຜູ້ໃຫຍ່ຊື້ເຂົ້າໃຫ້ຫ້າກະສອບ ນ້ອງຄິດວ່າກຸ້ມຊິພໍກິນໄດ້ຫຼາຍເດືອນເຕີບແລ້ວ ແລະເງິນເຫຼືອຈາກຊື້ເຂົ້ານີ້ ນ້ອງຊິໄປຊື້ຫຍັງຕໍ່ຈາກຫັ້ນ ສຳຄັນຮອງຈາກເຂົ້າລົງມາ? ກະໄປຊື້ໝາກເຜັດ ກະເກືອແປ້ງນົວ ກະໃຫ້ຄ່ານ້ຳຄ່າໄຟ. ໄວ້ຈ່າຍຄ່ານ້ຳນີ້. ໂດຍ. ເພາະນ້ອງເພິ່ນຍັງເປັນໜີ້ນ້ຳປະປານີ້ລ້ານໜຶ່ງເນາະ. ໂດຍ. ໂອເຄ ເປັນຄວາມຄິດທີ່ດີ ບໍ່ຢາກເອົາມາໃຊ້ສ່ວນໂຕເລີຍນະ ມີແຕ່ເອົາໄປໃຊ້ສ່ວນລວມ ບໍ່ວ່າຊິເອົາມາຊື້ເສື້ອຜ້າອີ່ຫຍັງເຈົ້າຂອງນີ້ ບໍ່ຢາກໄດ້ບໍ່ ເສື້ອຜ້າຊຸດ? ກໍຢາກໄດ້ຢູ່ ແຕ່ເລື່ອງໃນຄອບຄົວຈຳເປັນທີ່ສຸດ. ເລື່ອງໃນຄອບຄົວຈຳເປັນກວ່າ. ໂດຍ. ເລື່ອງຂອງເຈົ້າຂອງນີ້ໄວ້ກ່ອນ. ໂດຍ. ດີ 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 ຄວາມຄິດດີຫຼາຍເນາະ. ເອົາ ຄ່ອຍເກັບຄ່ອຍກຳໄວ້ເດີ. ໂດຍ. ໂຮມໄວ້ຢ່າງໜ້ອຍກໍພໍໄດ້ອຸ່ນໃຈອຸ່ນກະເປົາ. ໂດຍ. ນ້ອງກໍມີແດ່ແມ່ນບໍ່ລະ? ໂດຍ. ເວລາຍາມຈຳເປັນ ເວລາເຈັບຫົວເປັນໄຂ້ກໍພໍໄດ້ມີເງິນຊື້ຢາ. ໂດຍ. ກໍເກັບໄວ້. ມື້ນັ້ນ ໂດຍ ບໍ່ຕຽງໃຫ້ກໍເທົ່າໃດ ຈື່ບໍ່? 670,000. ໄດ້ລ້ານປາຍແລ້ວເດ້. ໂດຍ. ຂອບໃຈບ່າວຕຽງນຳເດີ. ໂດຍ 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 ພໍໄດ້ມີເງິນຕິດໂຕໄວ້. ບ່າວຈິບນຳເດີ ທີ່ຖ່າຍຄລິບ. ບ່າວຫຍັງເກາະ? ບ່າວຈິບ. ບ່າວຈິບ. ບ່າວເຈັບ. ບ່າວເຈັບ ເອີ ໂອ້ຍ ເວົ້າຊື່ຜູ້ບ່າວກໍບໍ່ຖືກ. ໂອເຄແລ້ວຊັ້ນ ນ້ອງ ໂດຍ ເບິ່ງເຂົ້າເບິ່ງນ້ຳ ອ້າຍເມືອກ່ອນ ມັນຄ່ຳແລ້ວບັດນີ້ເດີ. ໂດຍ. ໂດຍ ຢູ່ດີມີແຮງ ຄືກັນ. ໂດຍ ດຽວມາຫຼິ້ນນຳໃໝ່. ໂດຍ ໂດຍ ນ້ອງ ໂດຍ ໄປ. ເອົາ ພີ່ນ້ອງເອີຍເນາະ ບ່າວຕຽງກໍຕ້ອງຊິຂໍຕົວເດີນທາງກ່ອນບັດນີ້ເນາະ. ຈັ່ງໃດກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດສູ່ຄູ່ສູ່ຄົນທີ່ຕິດຕາມ ແລະກໍຮັກແພງ ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງຢູ່ດີມີແຮງເບິດສູ່ຄູ່ສູ່ຄົນ ພ້ອມຄອບພ້ອມຄົວ ໂດຍສະເພາະຜູ້ໃຫຍ່ໃຈບຸນຢູ່ທາງຕ່າງປະເທດທີ່ຝາກເງິນມາໃຫ້ເນາະ ຕ່າງປະເທດກໍຄືປະເທດໄທແຫຼະ ພີ່ນ້ອງ ທີ່ຝາກເງິນມາຊ່ອຍເຫຼືອທາງນ້ອງພິນ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເດີນທາງໄປທາງໃດກໍຕະຫຼອດປອດໄພເດີ ພີ່ນ້ອງເດີເນາະ. ສາທຸ ຂອບມຸກຂອບໃຈຫຼາຍໆ. ໄປ ເດີນທາງກັບກ່ອນ.